ຊິໄດ້ນຳໄປເປັນຂໍ້ຄິດໃນການປະຕິບັດກິດຊີວິດປະຈຳວັນ ເພື່ອໃຫ້ເກີດປະໂຫຍດແກ່ຕົນເອງ, ແກ່ຄອບຄົວ, ແກ່ເຮືອນຊານ, ແກ່ປະເທດຊາດ, ແກ່ພຸດທະສາສະໜາ ສືບຕໍ່ໄປ ນະໂອກາດນີ້. ເອົາ ກະວາງມືລົງກໍໄດ້ ແມ່ໃຫຍ່ນັ່ງຟັງດ້ວຍຄວາມເຄົາລົບ ບໍ່ນົບກໍໄດ້ ແຕ່ບໍ່ເວົ້າກັນເດີ ຢູ່ດ້ວຍອາການທີ່ສະຫງົບ ເພື່ອຊິໄດ້ໃຫ້ມັນເກີດສະຕິປັນຍາ. ທີນີ້ ມື້ນີ້ເຮົາມາປາລົບບຸນ ທຳບຸນ ເຮົາມາກໍ່ລວມກັນບຸນກຸສົນອານິສົງ ຄືວ່າ ເພາະສະນັ້ນມື້ນີ້ຊິລົງລາຍລະອຽດ ດີເທວລົງລາຍລະອຽດໃຫ້ຟັງເລີຍ ເລື່ອງຫົນທາງນຳມາເຊິ່ງບຸນ. ຫົນທາງນຳມາເຊິ່ງບຸນນະ 10 ຢ່າງ 10 ຢ່າງພຸ້ນເດ້. ແຕ່ວ່າພວກເຮົານະບໍ່ເຂົ້າໃຈ ເຂົ້າໃຈແຕ່ຢ່າງດຽວ ທານ. ນີ້ເຫັນບໍ່? ທາງທີ່ກໍ່ໃຫ້ເກີດບຸນນີ້ມີ 10 ປະການ. ເວົ້າໂດຍພາສາທຳມະເພິ່ນເອີ້ນວ່າ ບຸນກິລິຍາວັດຖຸ 10 10 ຢ່າງ ຈຳໄວ້ໃຫ້ແມ່ນໆໂລດ. ທາງນຳມາເຊິ່ງບຸນມີ 10 ຢ່າງ. ຢ່າງທີໜຶ່ງ ທານະໄມ, ຢ່າງທີສອງ ສີລະໄມ, ຢ່າງທີສາມ ພາວະນາໄມ, ຢ່າງທີສີ່ ອະປະຈາຍະນະໄມ, ຢ່າງທີຫ້າ ເວີຍະວັດຈະໄມ, ຢ່າງທີຫົກ ປະຕິທານະໄມ, ຢ່າງທີເຈັດ ປັດຕານຸໂມທະນາໄມ, ອັນທີແປດ ທຳມະເທສະນາໄມ, ອັນທີເກົ້າ ທຳມະສະວະນາໄມ, ອັນທີ 10 ທິດຖຸຊຸກັງ. ເອົາ ບາດນີ້ຊິລົງລາຍລະອຽດ ອັນນີ້ຄືຫົວຂໍ້ ແຕ່ກໍ ໂອ້ ມັນຍາວ ແຕ່ຂ້ອຍຊິພະຍາຍາມເວົ້າລວບລັດໃຫ້ເຂົ້າໃຈ. ອັນທີໜຶ່ງ ທານະໄມ ບຸນສຳເລັດດ້ວຍການໃຫ້. ທານນະແປວ່າໃຫ້ ໃຫ້ປັນສິ່ງຂອງຂອງຕົນໃຫ້ແກ່ຄົນອື່ນ. ແລະ ຖາມເຈາະລົງໄປວ່າ ທານຄືຫຍັງ? ເປັນຫຍັງຈຶ່ງຕ້ອງທານ? ທານເພື່ອຫຍັງ? ທານໂດຍວິທີໃດ? ທານຄືການໃຫ້ປັນສິ່ງຂອງຂອງຕົນໃຫ້ແກ່ຜູ້ອື່ນ. ເປັນຫຍັງຈຶ່ງຕ້ອງໃຫ້ດ້ວຍຂອງເຮົາ? ເອົາ ຖາມລົງໄປ. ເພາະວ່າໂລກຂອງເຮົາຊຸມື້ນີ້ມັນເປັນຫຍັງຄືເດືອດຮ້ອນວຸ່ນວາຍ? ເພາະທຸກຄົນນະມີແຕ່ຊິເອົາດຽວນີ້ນະ. ແມ່ນຢູ່ບໍ່? ມີແຕ່ຊິເອົາ ຫຼຽວເບິ່ງກັນນີ້ ຍາດພີ່ນ້ອງພ້ອງພັນນີ້ຊິກິນກັນແລ້ວດຽວນີ້. ມີແຕ່ຊິເອົາ ບໍ່ມີຜູ້ໃຫ້. ມັນຈະຕຶງຄຽດຢູ່ນີ້ນະ. ຍາດກັນ ຍາດກັນກິນ ຍາດຖິ່ນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ. ມືໃຜຍາວກໍສາວໄດ້ສາວເອົາ. ມີແຕ່ຊິເອົາດຽວນີ້ ບໍ່ໃຫ້ນະ. ເຂົ້າໃຈບໍ່? ເວົ້າພາສາບ້ານເຮົາຕົງໆ ຂີ້ຖີ່ຂີ້ຍັງບໍ່ຢາກໃຫ້ໝາກິນເລີຍ. ມັນຈັ່ງໃດລະ ມັນກໍເກີດເດືອດຮ້ອນຕົວະ ບັດມີແຕ່ຊິເອົາຫັ້ນນະ. ນີ້ແຫຼະເຫດປັດໄຈມັນ ເພື່ອລະບາຍຮູຮົ່ວອອກຈາກຈິດຈາກໃຈ. ເຮົາມີແຕ່ຊິໃຫ້ ຕຶງຄຽດໄປເລີຍ. ຄົນຊຸມື້ນີ້ມັນເປັນຫຍັງຄືທຸກແທ້? ເຈົ້າວ່າພວກເຮົາມີຄວາມສຸກບໍ່? ທຸກນີ້ ທຸກນີ້ນັ່ງສຳລາບນີ້ເຕັມໄປດ້ວຍກອງທຸກເລີຍ. ຖ້າເບິ່ງໂລດ ຂ້ອຍເທດດົນໆນີ້ ພວກເຈົ້າກໍທຸກຂຶ້ນມາອີກ. ເປັນຫຍັງລະ? ຄົນຊຸມື້ນີ້ມັນທຸກເພາະວ່າກິນຫຼາຍ. ອ້າວ ແມ່ນຢູ່ບໍ່? ທ້ອງຄືສ່ຳເກົ່າ. ຄົນແຕ່ກ່ອນກິນບໍ່ຫຼາຍສ່ຳນີ້ໃດ໋. ພໍ່ອອກ ຟັງຄັກໆ ຟັງໃຫ້ຈຳ ໃຫ້ເຂົ້າໃຈ ໃຫ້ຊັດເຈນ. ຄົນແຕ່ກ່ອນນະກິນເຂົ້າທາງປາກ ຖ່າຍອອກທາງກົ້ນ ຈົບກິນອີ່ມກໍຫາຫິວ. ຄົນຊຸມື້ນີ້ກິນທາງຕາ ຫາແນວມາໃຫ້ຕາເບິ່ງ, ກິນທາງຫູ ຫາແນວມາໃຫ້ຫູຟັງ, ກິນທາງດັງ ຫາແນວມາໃຫ້ດັງດົມ, ກິນທາງລີ້ນ, ກິນທາງກາຍ, ກິນທາງໃຈ. ມັນຊິໄຫວບໍ່ມື້ຫານີ້? ຕາແຮ່ງກະກິນຫຼາຍບາດນີ້. ເຈົ້າຮູ້ບໍ່ ແນວຕາເບິ່ງນະ ເບິດເປັນແສນໆ ແມ່ນຢູ່ບໍ່? ນີ້ ເພາະຫຍັງຊຸມື້ນີ້ມັນໂລກກວ້າງໄກ Information Age ຍຸກຂ່າວສານຂໍ້ມູນ ຍຸກກົດປຸ່ມພຸດທະເດດ ຫູກວ້າງຕາໄກໃຈບອດ ນອນກອດກິເລດຜີເຜດມາເກີດເຕັມບ້ານເຕັມເມືອງ ວ່າແມ່ນໄດ້ລູກແກ້ວໄດ້ມາແລ້ວ ລູກຫາກິນບາດ ມັນກິນກັນເດ້ດຽວນີ້ນະ. ອັນຍະມັນຍະຂາທິການ ຄົນກິນກັນ ດີບໍ່ດີພະກິນພະເດ້. ເອົາ ລາມຮອດພະເດ້. ກິນຕົວະ ຕາຍກໍບໍ່ເຜົາຈັກເທື່ອ ຊິງານກິນສົບກັນຢູ່ຫັ້ນນີ້ ພໍໄດ້ແຕ່ຄ່າຊອງ. ກຸສະລາທຳມະ ອະກຸສະລາທຳມະ ເອົາເງິນມາ ເອົາມາຈັກແມ່ນເວົ້າອີ່ສັງບາດນີ້. ນີ້ແຫຼະພະກິນກັນບັດ ເຂົ້າໃຈບໍ່? ນັ້ນແຫຼະ ນີ້ແຫຼະ ມັນກິນຫຼາຍ ກິນທາງຕາ ຫາແນວມາໃຫ້ຕາເບິ່ງ. ແຕ່ພໍ່ແຕ່ແມ່ເຮົາມີແນວເບິ່ງບໍ່? ຈ້າງອີກ ເຂົ້າໄປເບິ່ງໜັງຊີເນມາຫັ້ນ ມັນສາຍໜັງອັນ ອັນໂຊວຽດນັ້ນ ໂອ້ຍ ມ້າແລ່ນມາກໍປົກຕາຍ ໂອ້ຍ ຊິຢຽບຫົວເຮົາອີ່ຫຼີ ມັນບໍ່ໄດ້ມີແນວເບິ່ງໃດ ຍ່າງໄປເບິ່ງເທົ່າໃດກິໂລພຸ້ນແຕ່ກີ້ ຊຸມື້ນີ້ບໍ່ໄດ້ຍາກ ກົດໂທລະສັບປັບ ຫູກວ້າງຕາໄກ ເຫັນທຸກມຸມໂລກເລີຍ ແມ່ນແລ້ວຫວາ? ຫູກວ້າງ ຫູນີ້ກໍໄກຢູ່ເປັນກາຍ ຮັລໂຫຼ ເຮັດຫຍັງຢູ່ ຄິດຮອດຈຸບໆ ເພິ່ນວ່າ ເອົາດີສະບາຍ ຫູກວ້າງຕາໄກ ໃຈບອດ ດຽວນີ້ຄົນນະໃຈບອດ ບອດແຮງອີ່ຫຼີໃດ ຈົນເຖິງຂັ້ນໃດ ຄົນໂບລານເພິ່ນວ່າ ໂອ້ຍ ຊາດແຕ່ເພັດພຽງ ອາຄົມໃໝ່ມາເຖິງ ພາກັນເມົາເພທາງ ວ່າແຕ່ໂຕຮຽນຮູ້ ດູແຄນໄຂ້ ຄູບາສອນສັ່ງ ຄຳພໍ່ແມ່ເວົ້າອີດອ້ອຍ ນົມເຈົ້າຮອດບໍ່ຟັງ ລູກບໍ່ຢ້ຳຢ່າງຢ້ານ ບຸນຄຸນພໍ່ແມ່ ເຫີດເທີດຮ້າຍ ຈາກຂ້າດາດຖຽງ ສິດບໍ່ຢ້ຳຢ່າງຢ້ານ ຄຸນແຮງຄູບາ ຂອງບູຮານ ກະເລົ່າຖົມເສຍສຽງ ແມ່ບໍ່ປານີລ້ຽງ ລູກອ່ອນໃນອົກ ຫາຢ່າເບື່ອ ທ້າວຕາຍແຕ່ໃນທ້ອງ ເພາະບໍ່ບຸນປົງລ້ຽງ ທາລະກາ ລູກອ່ອນນອນແອບຂ້າງ ເຂົານັ້ນຊິຂ້າຕາຍ ເບິດແລ້ວ ຊຸມື້ນີ້ມັນກິນໄປເບິດເລີຍ ໄປຢູ່ໃກ້ແມ່ນ້ຳ ແມ່ນ້ຳແຫ້ງເລີຍ ໄປຢູ່ໃກ້ພູເຂົາ ພູເຂົາໄຫຼຕາຍ ໄປຢູ່ໃກ້ຕົ້ນໄມ້ ຕົ້ນໄມ້ໄຫຼຕາຍ ພວກເຈົ້າເຫັນບໍ່? ຕົ້ນໄມ້ໄຫຼຕາຍເບິດເລີຍ ຍ້ອນກິນ ແມ່ນແລ້ວຫວາ? ພໍເຫັນພາບບໍ່ໂຍມ? ນີ້ແຫຼະ ມອງໃຫ້ມັນຮອບແນວນີ້ແຫຼະ ຍ້ອນເຮົາກິນ ດຳດິນດັນ ເມໂຄຄຳເມ ບິນລ່ວງຟ້າ ອິນເອື້ອມແທນພະອິນ ພາກັນເມົາ ໄປໃກ້ຕົ້ນໄມ້ ຕົ້ນໄມ້ໄຫຼຕາຍ ອາດຕະມາໄປຫວຽດນາມພຸ້ນ ໄມ້ມີແຕ່ບັກໃຫຍ່ໆ ມັນໄຫຼຕາຍຈາກບ້ານເຮົານີ້ໄປນະ ກໍຍ້ອນຝີມືພວກທີ່ເຮົານີ້ຕັດຕົ້ນໄມ້ ບຸແຜ່ນພື້ນ ບຸແຜ່ນທໍລະນີ ທະຍານເຖິງເວຫາ ຮ່ວມຮຽງພະຈັນແຈ້ງ ດຳດິນດັນ ເມໂຄຄຳເມກ ບິນລ່ວງຟ້າ ອິນເອື້ອມແທນພະອິນ ພາກັນເມົາ ຍ້ອນກິນ ໄປຢູ່ໃກ້ຕົ້ນໄມ້ ຕົ້ນໄມ້ໄຫຼຕາຍ ມິດຈີແລ້ວ ແປ້ນເອີເຕີແລ້ວ ບໍ່ມີຮອດຮົ່ມຊິບັງຫົວ ພວກເຈົ້າເບິ່ງດຽວໄປນະ ຄົວນົວສຸດສາຍຕາ ຮອດບໍ່ມີແນວໄມ້ ຝູງໝູຍູຍັງຕົ້ນ ພາກັນຂົນເຂົ້າໂຮງເລື່ອຍ ໄມ້ໃຫຍ່ນ້ອຍພັດໃຜຖິ້ມປູກມັນ ໄມ້ໃຫຍ່ນ້ອຍເກີດຂຶ້ນໃໝ່ເອົາໄຟເຜົາ ເອົາລົດໄຖມາດຸດ ເອົາລົດສະແລວມາດຶງກົ້ນຂຶ້ນມາເຜົາຖິ້ມ ທໍລະນີໂອຍ ຄັກໂອຍ ແກ່ນຄັງ ຮ້ອງຫາໄມ້ ຫາໄມ້ ຮອດບໍ່ມີ ຕົ້ນໄມ້ໄຫຼຕາຍ ພູເຂົາກໍໄຫຼຕາຍບາດນີ້ ໄປເບິ່ງແດ່ ມັນຈົກເອົາແກັດເອົາກັດທຳມະຊາດຫັ້ນຕິລະບາດ ເອົາມາຫຍັງ? ເອົາມາກິນ ແມ່ນບໍ່? ເອົາມາໃຫ້ຕາກິນ ເອົາມາໃຫ້ຫູກິນ ເອົາມາໃຫ້ດັງກິນ ດັງນີ້ກໍກິນຫຼາຍກະດອກ ນ້ຳຫອມຂວດໜຶ່ງເປັນໝື່ນໆ ໃສ່ປາກດຽວເຫີຍໄປກັບສາຍລົມ ຊື້ເຂົາໄດ້ບັກຫຼາຍໆກະສອບພຸ້ນ ແມ່ນບໍ່? ບາງຄົນຄິ້ວກໍກິນນຳອີກ ຄິ້ວບໍ່ງາມໄປສັກຄິ້ວ ດາວອີກໄດ໋ຄິ້ວເພິ່ນນະ ບໍ່ແມ່ນຊື້ສົດ ດາວ ດາວເທົ່າໃດມຶງ ເພິ່ນວ່າ ແຕ່ບາງຄົນດາວຮອດແຂ້ວ ມີຢູ່ບໍ່ໃນນີ້ໂຫ? ເອົາຕິ ແຂ້ວກໍກິນ ດາວເປັນໜ່ວຍ ແຕ່ກ່ອນເພິ່ນຖາມວ່າ ມຶງຊື້ເທົ່າໃດ ຊຸມື້ນີ້ດາວເທົ່າໃດ ເພິ່ນວ່າ ດາວຮອດຄິ້ວ ມີໄທບ້ານອັນໜຶ່ງ ຂ້ອຍບໍ່ເອີ່ຍຊື່ດອກ ເພິ່ນໄປເຮັດຄິ້ວມາ ບັກງາມໆ ເບິດບັກຫຼາຍໆໝື່ນ ບັດມາແລ້ວ ຈັກເພິ່ນສັກຜິດຫຼ່ຽມ ຈັກມັນດີດຂຶ້ນຄືໜັງຈີນນີ້ບາດນີ້ ຂີ້ຮ້າຍກະແທງຕື່ມຕົ້ນເມັນໄປແປງຄິ້ວອີກ ເນາະ ນີ້ແຫຼະເກີດຈາກຝີມືພວກເຮົາ ມັນກິນຫຼາຍ ເຂົ້າໃຈບໍ່? ຍາດກັນກິນ ຍາດຖິ່ນກັນຢູ່ ຍາດຄູ່ກັນພິດສະຫວາດ ຍາດອຳນາດສິດທິກັນເປັນໃຫຍ່ເປັນໂຕ ມືຜູ້ໃດຍາວກໍຊາວໄດ້ຊາວເອົາ ຈ້າງກັນໄດ້ບາດນີ້ ຊິເປັນຫຍັງກໍຈ້າງກັນ ແມ່ນບໍ່? ນັ້ນແຫຼະ ມັນກໍເລີຍບຽດບຽນກັນ ໂລກນີ້ໝຸ່ນປຸ້ຍເລີຍ ຍ້ອນຫຍັງ? ນີ້ແຫຼະຈຶ່ງວ່າມີຜູ້ໃຫ້ ເຂົ້າໃຈບໍ່? ໃຫ້ ບຸກຄົນຊິໃຫ້ກັບບຸກຄົນຊິເອົາ ຜູ້ໃດທຸກກວ່າກັນ? ຜູ້ຊິເອົາຫັ້ນແຫຼະທຸກນະ ແມ່ນແຕ່ວ່າ ແຕ່ຜູ້ຊິໃຫ້ສະບາຍໃຈ ສະບາຍເດ້ ແຕ່ຜູ້ຊິເອົານີ້ຕິ ບາດໜ້າຕຶງ ໜ້າຫິ້ວຄິ້ວຂະໝວດຢູ່ ມັນຊິໃຫ້ກູຫຼາຍປານໃດນໍ ເພິ່ນວ່າ ບໍ່ພໍຊິໂກງເອົາອີກບາດນີ້ ເຫັນບໍ່? ນັ້ນແຫຼະ ເຫດປັດໄຈຕົວນີ້ ມັນຈຳເປັນຈຶ່ງຕ້ອງໃຫ້ ຊຸມື້ນີ້ມັນກິນຫຼາຍ ແຕ່ພໍ່ແຕ່ແມ່ເຮົາກິນບໍ່ຫຼາຍ ຊື່ກໍບໍ່ມີ ພະສົງອົງຄະເຈົ້າບວດມາແຕ່ກີ້ ໂອ້ ຢູ່ສະຫງົບສະຫງຽມຮຽບຮ້ອຍສະບາຍ ບໍ່ມີແນວກວນ ຊຸມື້ນີ້ມັນຊິຢູ່ໄດ້ບໍ່ ຍາຄູກໍໄດ້ ແມ່ອອກໄປຮ້ອງເພງໃກ້ວັດ ມື້ແລງວ່າງບໍ່ ຢາກຂໍພົບໜ້າຈັກໜ່ອຍ ເດັກນ້ອຍລາວວ່າ ມື້ແລງກໍວ່າງຢູ່ ບໍ່ຮູ້ຈານແດງຊິເຜີບໍ່ ແນ່ ເອົາແລ້ວບາດນີ້ ມາໂທຫາແດ່ເດີ ເພິ່ນວ່າ ຊິບຫາຍ ເອີ ມີຜູ້ໜຶ່ງແຮງກະຄັກ ເອົາຜົວໄປເທີນ ເພິ່ນວ່າ ຊຸດໜຶ່ງເອົາຜົວໄປເຜົາ ດຽວນີ້ເອົາຜົວໄປເທີນແລ້ວ ໃຄແນ່ ມັນບໍ່ເຜົາ. ມັນເກີດເລື່ອງມົວໄປເບິດແລ້ວບັດ ລຸກລາມເຂົ້າໄປເບິດເລີຍບັດນະ ຍ້ອນຄົນກິນຫຼາຍ. ເພາະວ່າຫຍັງ? ເພາະຂາດທຳ. ເພາະເຫດນີ້ແຫຼະ ເຮົາຈຶ່ງໄດ້ໃຫ້ທານ. ທານຄືການໃຫ້ ເປັນຫຍັງຈຶ່ງຕ້ອງໃຫ້? ລະບາຍຄວາມຫົວ ຮູ້ຫົວອອກຈາກຈິດຈາກໃຈ ເຊິ່ງເພິ່ນເອີ້ນວ່າຈາຄະ ປ່ອຍວາງປົງ. ແຕ່ພວກເຮົາພັດຈາຄຸກ ທານໜ້ອຍໜຶ່ງພັດຊິເອົາຫຼາຍກວ່າເກົ່າບັດ. ຍາຄູພັດແຫ່ງຕົວະຕື່ມເຈົ້າ ທານ 10 ທານ 5 ໃຫ້ໄດ້ເປັນເທວະດາຊັ້ນຟ້າ ຢ່ອນໆ ສາທຸ ພັດວ່າ ເພິ່ນຊິຕົກຕາຍແລ້ວ ມັນຢ່ອນໆ ເພິ່ນຍັງຊິສາທຸເອົາຢູ່ບັດ. ທານມື້ເຊົ້າໃຫ້ໄດ້ເຂົ້າມື້ແລງເດີ ພັດວ່າ ອູອະ ມູມະ ມູນມາ ພັດວ່າ ອຸ້ຍ ບໍ່ໄດ້ເຂົ້າໃຈຄຳວ່າທານເດ້ ຍາຄູຫັ້ນກໍໄດ້. ອາດຕະມາພັດຕ່າງໝູ່ເດ້ ເວລາຍາດໂຍມມາທານມາທຳບຸນແລ້ວ ສາທຸ ຍາດໂຍມທັງຫຼາຍ ຂໍໃຫ້ເຈົ້າຈົ່ງເປັນຜູ້ບໍ່ມີອະນາຄົດເດີ ເອົ້າ ກໍຕົກໃຈ ຂໍໃຫ້ເຈົ້າເປັນຜູ້ເບິດເນື້ອເບິດຕົວເດີ ເອົ້າ ຈິບຫາຍບາດນີ້ ຂໍໃຫ້ພວກເຈົ້າຕາຍບໍ່ໄດ້ຜຸດໄດ້ເກີດ ເອົ້າ ຄືເວົ້າແນວນັ້ນ ຍາຄູນີ້ບໍ່ເຕັມບາດບໍ ເຂົາວ່າ ຈິງໆແລ້ວເຈົ້າຈະຈົ່ງເປັນຜູ້ບໍ່ມີອະນາຄົດ. ບໍ່ຕ້ອງຄິດໄປເລື່ອງອະນາຄົດ ບໍ່ຕ້ອງຄິດໄປເລື່ອງອະດີດ ໃຫ້ຢູ່ໃນປັດຈຸບັນນີ້. ປັດຈຸບັນນີ້ແຫຼະເປັນທຸກຢ່າງ ເຂົ້າໃຈບໍ່? ຄິດໄປອັນອະດີດກໍທຸກຢູ່ຫັ້ນແຫຼະ ລະທົມຂົມຂື່ນ ຄິດໄປອະນາຄົດກໍບໍ່ທັນມາຮອດບາດນີ້ ມີແຕ່ທຸກ ເຂົ້າໃຈບໍ່? ຢູ່ໃນປັດຈຸບັນນີ້ ເຂົ້າໃຈບໍ່? ປັດຈຸບັນນີ້ເປັນທຸກຢ່າງ ເຂົ້າໃຈບໍ່? ຖ້າປັດຈຸບັນດີ ອະນາຄົດດີ ອະດີດກໍດີ ເພາະວ່າປັດຈຸບັນເປັນທຸກຢ່າງ ເຂົ້າໃຈບໍ່? ຖ້າປັດຈຸບັນບໍ່ດີ ອະດີດຊິດີບໍ່? ເອົາລອງເບິ່ງ ພວກເຮົາມານີ້ ມາດ່າກັນນີ້ ມື້ອື່ນກາຍເປັນອະດີດແລ້ວເດ້ ແມ່ນບໍ່? ອະດີດທີ່ບໍ່ດີ ອະນາຄົດກໍບໍ່ເປັນຕາຊິແຕກນຳເຂົ້າໄປອີກບາດ ເພາະຫຍັງ? ປັດຈຸບັນມັນບໍ່ດີ. ນັ້ນແຫຼະ ຈົ່ງເປັນຜູ້ບໍ່ມີອະນາຄົດ. ສຸດທ້າຍ ຈົ່ງເປັນຜູ້ເບິດເນື້ອເບິດຕົວ ຊິບຫາຍ. ວາງອັດຕາຕົວຕົນລົງ ຢ່າມີມານະທິດຖິໃນໃຈຫັ້ນນະ ມັນຂວາງ ເຂົ້າໃຈບໍ່? ເປັນຜູ້ວ່າງ່າຍສອນງ່າຍ ບໍ່ມີອັດຕາຕົວຕົນ ສອນງ່າຍ. ສຸດທ້າຍກໍຕາຍບໍ່ໄດ້ເກີດແລ້ວບາດນີ້ ຄືພະອະລະຫັນ ບໍ່ເກີດ ຄັນເກີດມັນຊິມາຕາຍໃໝ່ອີກບາດນີ້ ເຂົ້າໃຈບໍ່? ພວກເຈົ້າບໍ່ທັນຕາຍກໍຍັງເກີດແລ້ວນີ້ ເກີດໄດ້ນີ້. ບາງຄົນກໍເກີດ ໂອ້ຍ ກູຊິໄດ້ຫຍັງເນາະເມືອມື້ນີ້ ເພິ່ນວ່າ ເອົາ ຄິດຊິເອົາແລ້ວເດ້ນີ້ ມາທານ ຈັກທານບໍ່ທານ ມີແຕ່ຊິເອົາ. ບາງຄົນແຖວບ້ານອາດຕະມາເພິ່ນດອກ ໂອ້ ບາງຄົນໄປທຳບຸນ ເພິ່ນບໍ່ແມ່ນ ເພິ່ນໄປກິນບຸນເລີຍ. ເອົາ ນອກເລື່ອງຈັກໜ່ອຍ ຊິຄືກັນບໍ່ບຸນີ້ ເມືອງໂຂງນີ້ເນາະ ບ້ານອາດຕະມາພຸ້ນດອກ ອາດຕະມາເວົ້າສູ່ຟັງ ງານສົບພໍ່ອາດຕະມາ ໂອ້ ຊື້ເຄື່ອງຂອງ ມີແຕ່ຄົນໃຈບຸນໄປນຳເນາະ ແກ່ເປັນລົດອາຫານ. ນ້ອງສາວເພິ່ນໂທມາ ອາຈານ ອັນອາຫານເບິດ ເບິດຈັ່ງໃດແກ່ໄປເປັນລົດ ເຂົາເອົາເມືອເບິດ ໄທບ້ານເອົາຖົງມາໃສ່ເອົາເລີຍ. ເອົາແທ້ນີ້ເຂົາເຈົ້າກໍເປັນຄືກັນຢູ່ບໍ່ຊະ ແທນທີ່ວ່າເຮົາຊິໄປທຳບຸນຫັ້ນນາ ໄປກິນບຸນເລີຍ. ເຮືອນເພິ່ນບໍ່ເຮັດຫຍັງເລີຍ ຕັ້ງຕໍ່ຊິໄປຂົນ. ອ້າວ ແກ່ໄປເປັນລົດກໍບໍ່ຫຍັງ. ບາດນີ້ຍາດໂຍມກຸ່ມໜຶ່ງແກ່ນ້ຳໄປ ນ້ຳກາເຟນົມ ນ້ຳຫຍັງຕຸກໃຫຍ່ໆ ເອົາຕຸກມາຫາຍເອົາເມືອເບິດເລີຍບາດ ຈິບຫາຍບາດ. ບໍ່ແມ່ນຄົນແຖວນີ້ດອກ ແຖວບ້ານຂ້ອຍ. ທີນີ້ປາແດກເນາະ ປາແດກຕຳບັກຫຸ່ງບັກຄັກໆ ຢາກໃຫ້ມັນແຊບ ເອົາມາ ເພາະວ່າເຂົາເອົາກະຕຸກມາຫາຍເອົາເບິດ. ຈິບຫາຍ ບໍ່ໄດ້ຕຳຊ້ຳ ບາດເຂົາເມືອເບິດແລ້ວ ບໍ່ລ້າງແລ້ວຖິ້ມຊາກຢູ່. ໄທບ້ານອັນດອນໂຂງຢ່າເປັນແນວນັ້ນເດີ ຊິມໆກັນແດ່ ຫັ້ນເຫັນບໍ່? ໂອ້ຍ ເຂົາມາທອດ ເອົາມາກິນເບິດ ບໍ່ມີລ້າງ ຖິ້ມຊາກເລີຍ. ນັ້ນແຫຼະ ຄົນມັນມີແຕ່ຊິເອົາ ເຂົ້າໃຈບໍ່? ຈິງໆແລ້ວໄທເຮືອນເພິ່ນທຳບຸນຢູ່ແລ້ວ ຢາກໃຫ້ພວກເຮົາໄດ້ກິນອີ່ມໜຳສຳລານຈົບ. ມັນເຫຼືອສິ່ງຂອງຕົວນັ້ນ ເພິ່ນກໍອາດຊິແຈກຈ່າຍຢາຍປັນ ເພິ່ນກິນບໍ່ເບິດດອກໃນເຮືອນແມ່ອອກຂາວນີ້. ບາດສຸດທ້າຍກໍຊິຢາຍໃຫ້ຊາວບ້ານຄືເກົ່າ. ແຕ່ບາງຄົນ ວາຍ ສວຍໂອກາດເອົາແຖວບ້ານອາດຕະມາພຸ້ນດອກ ອາດຕະມາກໍຈັດໜັກເລີຍ ເອົາຕູ້ເຄື່ອງສຽງຕັ້ງອ້ອມເຮືອນເລີຍ ບາດສຽງກໍດັງກວ່າໝູ່ ບາດຕິ່ງບໍ່ໄດ້ເລີຍບາດ. ມັນຈັ່ງພໍດີກັບຄົນມີກິເລດຫຼາຍ ກໍເລີຍ ທານຄືການໃຫ້. ເປັນຫຍັງຈຶ່ງໃຫ້? ລະບາຍຄວາມຫຶງຫວງອອກຈາກຈິດຈາກໃຈ. ໃຫ້ເພື່ອຫຍັງແຫຼະ? ເພື່ອທຳບຸນ. ຄົນເຮົານີ້ບໍ່ເຄີຍ ເປັນຫຍັງເຮົາເກີດມາຄືຍາກຈົນແທ້? ເພາະເຮົາຂີ້ຖີ່ ເຮົາບໍ່ເຄີຍໃຫ້. ໃຜລະຊິຢາກໃຫ້ເຮົາ? ບໍ່ແມ່ນແຕ່ຄົນໃດ ພະນີ້ຄືກັນເດ້. ພະນີ້ກໍແລ້ວຊາດເລີຍ ຂີ້ຖີ່ຂີ້ບໍ່ໃຫ້ມາກິນ ບໍ່ເຄີຍໃຫ້ໝູ່ ແລ້ວຊາດ. ຂ້ອຍຄືຊິເຄີຍໃຫ້ຫຼາຍ ບໍ່ແມ່ນເຂົ້າຂ້າງຕົວເອງເດ້ ບໍ່ອຶດໄດ໋. ພະມາວັດຂ້ອຍເທື່ອລະ 100 ໂຍມ 200-300 ຮູ້ບໍ່? ເຈົ້າພາບອາຫານຜູ້ດຽວກໍພໍ ຫຼັກຮ້ອຍລ້ານ ງານຂ້ອຍແຕ່ລະງານນະ. ຂ້ອຍບໍ່ໄດ້ຍາກເດ້ ບໍ່ໄດ້ບັນຫາຜູ້ໃດເດ້. ເປັນຫຍັງລະ? ຂ້ອຍເຄີຍໃຫ້ ເຄີຍໃຫ້ ແລ້ວບໍ່ອຶດແຕ່ຜູ້ໃຫ້. ນັ້ນ ມັນເປັນຈັ່ງຊັ້ນ. ເພາະສະນັ້ນ ໃຫ້ໃຫ້ມັນຖືກ ໃຫ້ມັນຖືກການ ຖືກວາງ ຖືກຄາວ ການໃຫ້ທານຫັ້ນນະ ດຽວມັນຊິຜົນມັນນະ ມັນມີ. ຂ້ອຍເຄີຍໃຫ້ເດ້ ຕັ້ງແຕ່ຂ້ອຍເປັນຄົນ ເອົາ ວ່າຊິເປັນຄົນຊະ ແຕ່ບໍ່ທັນໄດ້ບວດຫັ້ນນະ ກໍເປັນຄົນເນາະ ບວດມາແລ້ວ ເຊົາເປັນຄົນແລ້ວ ເປັນພະແລ້ວ. ມີຄັ້ງໜຶ່ງຂ້ອຍຂີ່ລົດມໍເຕີໄຊຊິງ ເວົ້າສູ່ຟັງ ໄປບຸນນີ້ແຫຼະ ບໍ່ຈັກວັດຈັກວາດອກ ໄປຫຼິ້ນຊື່ໆ ບໍ່ເຄີຍບວດເນາະ ຂີ່ໄປ ໄປເຫັນຍາພໍ່ເຖົ້າໆ ມັນແດດໆຫັ້ນນະ ລາວຊິໄປບຸນ ລາວກໍໄດ້ ໂອ້ຍ ຍາພໍ່ພາຍຕົກຍາມນີ້ແຫຼະດອກ ມັນຂຽວເບິດນະ. ເຮົາກໍຈອດລົດຈຶກໂລດ ມັນເປັນເດັກຮິບປີ້ແດ່ເດ້. ໄປໃສຍາພໍ່ ເພິ່ນວ່າ ຖາມແບບນັກເລງ ຂ້ອຍກໍນັກເລງຢູ່ແລ້ວ. ໂອ້ຍ ມັນຊິໄປນີ້ ເວົ້າຄືໃຈຊິຂາດນີ້ ຮ້ອນແດດ ລາວຊິໄປ ໄປ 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 ເຮົາກໍຊິໄປນຳກັນ ເຮົາພໍ່ບ້ານສ່ຽວ ຜູ້ໃດເວົ້າກັບຍາພໍ່ກໍໄດ້ ໄປ ເຮົາກໍຊິໄປທາງດຽວກັນ ຂຶ້ນນຳເຮົາ. ລາວກໍໂກ້ຍຂຶ້ນ ລາວພັດລົດບີບເນາະ ໂກ້ຍຂຶ້ນ ລາວກອດຈົນຕາສົ້ນເນາະ ກໍບິດໂລດແລ້ວບາດນີ້ ຕາຍແນ່ໆໆໆ ໂລດແລ້ວ ຍາພໍ່ກໍກອດຕົບຫຼັງ ເປັນຫຍັງ ປວດຂີ້ບໍ່ ຍາພໍ່ກໍເລີຍວ່າ ຢ່າພາເວົ້າ ລາວວ່າ ມຶງແລ່ນຫັນໂພດ ລາວວ່າ ກູຈົນບໍ່ໄດ້ຫັນໃຈ ລາວວ່າ. ຫ້ວຍ ລາວລົງແລ້ວ ລາວວ່າ ມຶງໄປຊະ ກູບໍ່ໄປດອກ ລາວ ກູຢ້ານຕົກຕາຍ ລາວວ່າ. ບໍ່ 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 ເຮົາຊິຄ່ອຍໄປ ຍາພໍ່ຊິຄ່ອຍໆ ໄປ ບໍ່ ບໍ່ ກູບໍ່ເຊື່ອມຶງແລ້ວ ລາວ ໄປໂລດ ກູຊິຍ່າງໄປ ລາວວ່າ. ເອີ ຍົວະແນວໃດກໍບໍ່ຂີ່ ຍາພໍ່ນະຢ້ານຕາຍ ເຮົາຊິງໂພດ. ລະວັງເດີ ອີເປັດນ້ອຍ ເອົາໃນຄູກອງມາຫຍອກ ບໍ່ໄດ້ມຶງຊິງເກີດ. ບາດນີ້ ເອ ເຈົ້າຂອງ ບັດມາບວດໄດ້ບາດ ມາບວດມາໄດ້ 9 ປີ 9 ພັນສາ ພໍດີຍາທ່ານໃຫຍ່ເພິ່ນມາແຕ່ເມກາ ເພິ່ນໄດ້ລົດເວີຍ ລົດວີໂກ້. ລົດວີໂກ້ມັນຄືໂກ້ຕາຍມັນແທ້ເດວະ. ໂອ້ຍ ກູຈັກແສນຊາດເນາະ ກູຊິໄດ້ລົດ ເພິ່ນວ່າ. ແລ້ວຄິດເຫັນບຸນເຈົ້າຂອງບາດນີ້ ກູເຄີຍໃຫ້ຢູ່ບໍ່ວະ? ເຄີຍເອົາຍາພໍ່ຂີ່ເກືອບຕົກຕາຍຫຍັງວະ? ບໍ່ວ່າຊິເປັນບຸນຍ້ອນຊ່ຳນີ້ກໍໄດ້ ກໍເລີຍວ່າ ກໍຄິດໃນຫົວ ແຄ່ຄິດຊື່ໆໄດ້ບາດນີ້. ມື້ແລງມາ ອັນ ຄ່ຳມາ ພັດໂຍມກໍໂທມາ ອາຈານຢູ່ວັດບໍ່? ເພິ່ນວ່າ ຢູ່ ຢູ່ ອັນ ຂ້ານ້ອຍຊິໄປຮັບ. ຮັບຫຍັງລະ? ໄປເບິ່ງລົດ ລົດຄາຂີ້ຕົມບໍ? ບໍ່ ຊິຊື້ລົດໃຫ້ອາຈານ. ເຮີ ຝັນບໍ່ເນາະ ກູວ່າບາດນີ້ ຝັນກາງເວັນແລ້ວບາດນີ້ ແຄ່ຄິດຊື່ໆໄດ໋ ຄິດດີຊື່ໆ. ບາດແລ້ວເຂົາເຈົ້າກໍມາຮັບ ໄປຮອດຮ້ານ ອາຈານມັກຄັນໃດແລ້ວ. ໂອ້ ຈິບຫາຍ ຝັນສອງຕໍ່ແລ້ວກູບາດນີ້ວະ. ເຂົາຊື້ລົດໃຫ້ ຊື້ລົດໃຫ້ຂີ່ ມາຖາມ ຂີ່ໄປພັກໜຶ່ງ ເປັນຈັ່ງໃດອາຈານ ຄັກຢູ່ບໍ່? ໂອ້ຍ ຂ້ອຍຊື້ມັນເຕ້ຍໂພດ ປ່ຽນໃໝ່ອາຈານ ວ່າຊັ້ນ. ເອົ້າ ຂ້ອຍບໍ່ມີເງິນເດີ ຂ້ານ້ອຍຊິຊື້ໃຫ້. ຈິບຫາຍ ຝັນອີກແລ້ວກູ ໄດ້ຂີ່ຮອດປາລາໂດ ເຈົ້າເບິ່ງຕິຊະ ມັນຊິໄປຍາກອີ່ສັງລະ ບຸນມໍເຕີໄຊຫ້າງຊື່ໆໄດ້ຫັ້ນນະ. ຄັນແມ່ນຍາພໍ່ບໍ່ຖຽງລົງ ຂ້ອຍຊິໄດ້ບຸນຫຼາຍກວ່າຫັ້ນເດ້. ປານນັ້ນເຂົາຊື້ໃຫ້ຂ້ອຍສອງສາມຄັນເດ້ ສະບາຍ. ເປັນຫຍັງ? ບຸນ ເຄີຍໃຫ້ ເຂົາກໍໃຫ້ຕໍ່ອີກນີ້ ຊື້ໃຫ້ຄູປາແດກອີກຄັນໜຶ່ງ ຊື້ໃຫ້ຍາສົມໃຈອີກຄັນໜຶ່ງ ໃຫ້ເບິດນີ້ ລູກສິດຂ້ອຍແຕ່ລະບ່ອນຜູ້ໃດໄປ. ເປັນຫຍັງລະ? ເກື້ອກູນເຂົາເຈົ້າ ໃຫ້ເຂົາເຈົ້າສະດວກສະບາຍນະ. ຄັນເຮົາຂີ້ຖີ່ຂີ້ບໍ່ມາກິນຈ້າງກໍບໍ່ໄດ້ ບໍ່ມີຜູ້ໃດໃຫ້ເຮົາດອກ. ອັນນີ້ລະ ເພາະສະນັ້ນ ຜູ້ໃດມີລົດທີ່ໄປຫັ້ນໄປນີ້ ກໍຢ່າເຫັນແຕ່ເງິນແຕ່ຄຳເດີ. ເຂົາຊິໄປປາກເຊ ເຕີມນ້ຳມັນໃຫ້ຂ້ານ້ອຍ ມຶງຢ່າເວົ້າ ມຶງຫາລະເອົາເຂົາຂີ່ໄປໂລດ ມຶງຊິໄດ້ບຸນ. ມຶງຂີ່ຜູ້ດຽວກໍເບິດນ້ຳມັນສ່ຳເກົ່າຫັ້ນ. ເອົາໄປຖາມແມ່ ນ້ຳມັນລິດໜຶ່ງ 19,000 ໃຫ້ 18 ຖ້າຂ້ອຍຊິຂີ່ຜູ້ດຽວ ມັນບໍ່ຫຼຸດດອກ ມັນເອົາ 19 ຄືເກົ່າຫັ້ນ. ແມ່ນແຕ່ວ່າເອົາໝູ່ຂີ່ນຳໂລດໄດ້ບຸນຫັ້ນ ແມ່ນບໍ່? ອາຈານເອົາມາໄດ້ສາມຄັນ ຜູ້ແກ່ມານີ້ ບໍ່ໄດ້ຍາກເດ້ນ້ຳມັນ ກໍຂີ່ຜູ້ດຽວກໍເບິດນ້ຳມັນສ່ຳເກົ່າ ເອົາໝູ່ຂີ່ນຳໄດ້ບຸນຫຼາຍພຸ້ນຕົວະ. ນັ້ນແຫຼະ ແຮ່ງບຸນແຮ່ງເພີ່ມຂຶ້ນ ເຫັນບໍ່? ນີ້ແຫຼະ ນີ້ແຫຼະ ເປັນຫຍັງຈຶ່ງຕ້ອງທານ? ທານເພື່ອຫຍັງ? ເພື່ອສ້າງຄຸນງາມຄວາມດີ ສ້າງບາລະມີ. ມັນບໍ່ອຶດດອກ ຄິດຊື່ໆກໍໄດ້ ໄດ້ໄດ໋ບໍ່? ເປັນຫຍັງຈັ່ງໄດ້? ມັນພ້ອມ ເຂົ້າໃຈບໍ່? ເຮົາຄິດບໍ່ໄດ້ດອກ ເພາະບໍ່ເຄີຍໃຫ້ໃຜ ໃຜຊິໃຫ້ເຮົາລະບາດນີ້ ນັ້ນເປັນຈັ່ງຊັ້ນ. ນີ້ແຫຼະ ໄອ້ການສ້າງສົມບາລະມີ ຄົນເຄີຍໃຫ້ທານໄວ້ກໍບໍ່ອຶດ ໄປທາງໃດກໍມີແຕ່ຄົນຕ້ອນຮັບຂັບສູ້ ບໍ່ອຶດເດ້. ຂ້ອຍໄປຕ່າງປະເທດມານີ້ເທົ່າໃດຄັ້ງ ຂ້ອຍບໍ່ໄດ້ເສຍເງິນຈັກກີບ ຄ່າເຄື່ອງບິນທຸກສິ່ງຢ່າງເຂົາເອົາໄປ. ຊຸມື້ນີ້ກໍວ່າແຕ່ຢາກໄປ ບໍ່ ຂີ້ຄ້ານ ເມື່ອຍ ມັນບໍ່ມີຕົ້ນໄມ້ຄືບ້ານເຮົາ ຕົ້ນໄມ້ມັນໄຫຼຕາຍເບິດ ມີຕາຍແຕ່ປ່າ ຄົນກິນ ໃຜຊິຢາກໄປ. ຢູ່ບ້ານເຮົານີ້ມັນສຸດຍອດ ມັນຄັກເຈົ້າ ຂ້ອຍບໍ່ມັກ ເປັນຫຍັງເຮົາຄືໃຫ້ ແລະຊິໃຫ້ໂດຍວິທີໃດ? ເອົ້າ ໃຫ້ທານໂດຍວິທີໃດ? ນີ້ແຫຼະ ເຮັດເປັນສັງຄະທານນີ້ ຈະເພາະເຈາະຈົງພະສົງ ຫຼາຍເທົ່າໃດແຮ່ງດີ. ນີ້ຢູ່ລູກສິດພວກອາດຕະມານັ້ນມານຳ ນາງຫຼອຍເດ້ ມານຳນີ້ ຍັງນ້ອຍໆໜຶ່ງນະ ອາຍຸຈັກປີ 20 30 ປີນີ້ລະ ເຮັດບຸນ ພະໃນວັດອາດຕະມານະເປັນ 100 ໂຍມ 300 ມັນເອົາໄປສັນຢູ່ເຮືອນມັນເບິດເລີຍ. ເອົາຕິຊະ ເຂົາກໍຍັງໜຸ່ມນ້ອຍຢູ່ ພະນີ້ໄປນັ່ງເຕັມເບິດຫັ້ນ ທັງໂຍມດ້ວຍ. ເຮົາປີໜຶ່ງໄດ້ເຮັດຢູ່ບໍ່? ວ່າແລ້ວພັດຢາກໃຫ້ບຸນເກີດ ຈ້າງມັນກໍບໍ່ເກີດ ເພາະວ່າບໍ່ປູກໄວ້ຕົ້ນໄມ້ກໍໄດ້ ມັນຊິເປັນໝາກໄດ້ຈັ່ງໃດວະ? ທີ່ມັນມີຢູ່ກໍກິນບຸນເກົ່າຊື່ໆດອກ ບຸນເກົ່າເບິດແລ້ວກໍເສັດ. ນີ້ລະວ່າຮູບຮ່າງໂກດຕະກຸນໃຫຍ່ສູງສັກ ຄັນບໍ່ມີຄຸນທຳບໍ່ຮອນດີງາມໃດ. ຄືຈັ່ງແນວນ້ຳໄມ້ທອງຈານ ແດນເຫຼືອເຫຼືອແຕ່ງາມ ຫາກບໍ່ມີກິ່ນໂອ້ຫອມອົມກູສີ ມີງາມແລ້ວແນວດີບໍ່ຫາໃສ່ ບຸນກໍເບິດເຊັ່ນແລ້ວ ບຸນສ້າງໃໝ່ບໍ່ມີ ຊິເຮັດຈັ່ງໃດ? ລູກໃຜໄດ້ເປັນອາມາດມົນຕີ ລູກຄົນໂງ່ເປັນເມທີສະຫຼາດໃນທຳໄດ້ ລູກຂອງຄົນໄຮ້ກາຍເປັນຄົນຮັ່ງກໍມີໄດ໋ ຍ້ອນບໍ່ບຸນເພິ່ນສ້າງເມື່ອລາງພຸ້ນໄດ້ສົ່ງມາ. ຄືເຮົາປູກຕົ້ນໄມ້ພຽນທຳພຽນຮັກສາ ຫຼາຍວັນຄືນດົນໄປ ຊິໃຫຍ່ສູງເຕັມຕົ້ນ ດົນນັ້ນໄດ້ຫຼາຍປີ ກະບົນເຫດເປັນພັນເທື່ອ ຫຼາຍມື້ມາກ 11 ເຊັ່ນກັນ ທຳຈາກນ້ອຍໆ ອາດຕະມາກໍຄ່ອຍເຮັດໄປ ແຕ່ເປັນໂຍມຜູ້ກໍໄດ້ ສຸດທ້າຍກໍຈົນມາໄດ້ເປັນພະ ແຮ່ງກະທຳໃຫຍ່ເລີຍບາດນີ້. ບາງຢ່າງນີ້ ມີພະມານີ້ ທົ່ວປະເທດເດ້ ມາວັດຂ້ອຍ ມາແຕ່ບໍ່ແກ້ວ ອຸດົມໄຊ ຫຼວງນ້ຳທາ ມາເບິດທຸກແຂວງ ຂ້ອຍຈັດງານຕະຫຼອດ 10 ວັນ ປ່າ 10 ວັນຈັດນີ້ ຈັດຮອບນີ້ກໍຫຼາຍເຕີບນະ ນິມົນເພິ່ນມານຳ. ອາຫານຫັ້ນຂ້ອຍລ້ຽງເອງ ຈັດເທື່ອໜຶ່ງ 10 ວັນ 10 ວັນກໍເບິດປະມານ 10 ປາຍລ້ານ ບໍ່ອຶດແຕ່ຜູ້ມາຍາດເອົາໄດ້ດຽວນີ້ ຄ່າອາຫານຫັ້ນນະ ກໍມາຖຽງເອົາ ເຈົ້າເຂົາຢາກໄດ້ ເຫັນບໍ່? ມັນຊິຍາກຫຍັງຄັນເຮັດ ຄັນງານໃຫຍ່ກໍເບິດຢູ່ປະມານ 100 ລ້ານ ສະບາຍ ເຂົາກໍບໍ່ໄດ້ເດືອດຮ້ອນຫຍັງ. ພວກເຮົາພັດເຮັດບຸນບໍ່ເປັນເດ້ຈ້ະ ພະອົງເຄິ່ງ ສອງອົງເຄິ່ງພຸ້ນນະ ບັດເງິນຄົນກິນເດ້ ບໍ່ຈັກຮາກແຕກ ຮາກແຕກ ບາດຜູ້ຊິບໍ່ໄດ້ບຸນພັດກິນເອົາແທ້ ເອົາວ່າເຫຼືອແຕ່ກະດູກຫຼອດບາດກິນ ບາດໂຕເປັນບຸນນີ້ ພວກເຮົາພັດບໍ່ເຫັນບາດນີ້ ນີ້ເຮົາມອງຂ້າມຫັ້ນນະ. ເຂົາທຳນອງເພິ່ນວ່າ ຄັນຊິຖວາຍພະໃຫ້ເທົ່າໃດ ເພິ່ນວ່າ ເພິ່ນຖາມກໍໄດ້ ຊິໃຫ້ເທົ່າໃດພະ ເພິ່ນວ່າ ເຮີ້ຍ ເປັນ 20 ພັນກໍພໍ ຢູ່ໜ້ອຍ 10 ພັນ ເພິ່ນວ່າ ບັດຈ້າງໝໍລຳເດ້ ເພິ່ນອ້າຍຈ່າຍຖືເງິນຫ້ວນຢູ່ບໍ່ແນວ ບໍ່ເປັນແຕ່ສະແຕກ ແມ່ນແລ້ວ ບັດທີ່ເປັນບຸນເພິ່ນບໍ່ເຮັດເດ້ບາດນີ້ ມັນຊິໄດ້ບຸນມາແຕ່ໃສລະບາດນີ້ເຮີ້ຍ. ຂ້ອຍນີ້ທຳຕະຫຼອດ ຍິ່ງເພີ່ມບຸນເລີຍບາດນີ້ ຕໍ່ຂຶ້ນເລີຍ ສະບາຍ ເຫັນບໍ່? ເນີ້ຍ ສ້າງບາລະມີເດີພໍ່ ຄັນຜູ້ໃດບໍ່ມັກ ແລ້ວໃຫ້ວິທີໃດ? ໃຫ້ແບບເຊັດສັງຄະທານ ຢ່າສະເພາະເຈາະຈົງ ນິມົນພະມາໄດ້ຫຼາຍ ເຕັມເບິດເຮືອນແຮງກະດີ ພະເພິ່ນສັນບໍ່ໄດ້ຫຼາຍດອກນີ້ນະ ສັນພຽງຄໍແລ້ວກະໜີໃຜໜີມັນ ວ່າພວກເຮົານີ້ເອົາເບິ່ງກັນຊິກ້ຽງ ແມ່ພະສັນໜ້ອຍດຽວ ໄປເບິ່ງໂລດໃນໂຕະຍັງຄືເກົ່າ ຄັນພໍ່ອອກໄດ້ເຂົ້ານີ້ກ້ຽງໂລດ ກັບແມ່ອອກນີ້ ຫໍ່ມື້ນຳພ້ອມແລ້ວ ຕຽມຫໍ່ຢູ່ບາງຄົນ ເອົາ ຄືເວົ້າຖືກແທ້ເນາະບາດ ນັ້ນແຫຼະ ພະເພິ່ນລ້ຽງງ່າຍໆ ລ້ຽງງ່າຍກວ່າໝູພຸ້ນ ບໍ່ໄດ້ໄປໂຫດງົວໃຜອີກ ສະບາຍ ບໍ່ເກນໃຫ້ກໍບໍ່ສັນໄດ້ບາດນີ້ ເຂົ້າໃຈບໍ່? ນັ້ນແຫຼະ ເຮັດເປັນສັງຄະທານ ເຮັດງ່າຍໆ ນີ້ແຫຼະ ຈັ່ງວ່າຄູບາແດງລາວພາພີ່ພານ້ອງທຳ ຢາກໃຫ້ມັນຖືກມັນຕ້ອງ ຢາກໃຫ້ໄດ້ບຸນຫຼາຍໆ. ໂອ້ ເຈ້ຂາວຊິໂຊກດີ ທຳບຸນແລ້ວ ຖ້າເບິ່ງເດີ ເຈ້ຂາວ ໂອ້ຍ ຜູ້ອື່ນຄືບໍ່ເອົາ ຈັກຂ້ອຍຮູ້ແຕ່ອີຂາວເນາະ ເພາະວ່າມາສັນນຳມັນຕະຫຼອດຢູ່ເລື້ອຍໆຢູ່ດອກ ມາແດ່ ກະດ້ວຍບຸນຫັ້ນແຫຼະ ຄັນຊິເວົ້າ ຄືຊິເຄີຍຮູ້ຈັກກັນມາ ພະພຸດທະເຈົ້າວ່າບໍ່ມີຜູ້ໃດດອກ ບໍ່ເຄີຍເກີດເປັນພໍ່ເປັນແມ່ ເປັນພີ່ເປັນນ້ອງກັນໃນໂລກນີ້ ເກີດມານັບຊາດບໍ່ໄດ້ແລ້ວ ເຂົ້າໃຈບໍ່? ແຕ່ມັນຫາກລືມ ມັນເກີດ ມັນຕາຍ ມັນວົນຢູ່ນີ້ເດ້ ເຂົ້າໃຈບໍ່? ມາເຫັນກະຄຸ້ນເຄີຍ ຄືພີ່ຄືນ້ອງ ສະແດງວ່າເຮົາເຄີຍເປັນຍາດກັນແຕ່ກ່ອນ ເຂົ້າໃຈບໍ່? ມາເຫັນຄູບາແດງເທື່ອດຽວ ລາວໄປຢູ່ໃນໂຄກອັນແຫ້ງໆກະແດງນັ້ນນະ ເອົາມາຢູ່ຈັ່ງໃດນີ້ເລີຍວ່າ ອາດຕະມາລາວມາຊື້ທີ່ໃຫ້ຕື່ມອີກບາດນີ້ ກວ້າງ ຊື້ລົດໃຫ້ພ້ອມບາດ ເອົາໃຫ້ລາວສະບາຍຊະ ນຳເຂົ້າໄປ ສອງຄັນລະໄດ້ບໍ່ ຊື້ລົດໃຫ້ລາວ ເຫັນບໍ່? ຈັ່ງວ່າພວກຄູບາອາຈານ ລູກສິດລູກຫາ ໃຫ້ພາກັນເຮັດ ບວດເຂົ້າມາ ທຳໄວ້ ກ່ອນຕາຍຈັກໜ້ອຍ ພວກເຮົາກໍຕາຍຖິ້ມແລ້ວ ບໍ່ເຫຼືອດອກ ບໍ່ຮອດ 100 ປີ ຕ້ອງຕາຍ ຫຼັບຕາອຳລາໂລກ ທຳຄຸນງາມຄວາມດີໄວ້ໃຫ້ມັນມາກໆ ເຂົ້າໃຈບໍ່? ມັນຊິເປັນສະບຽງໃນການເດີນທາງ ນີ້ແຫຼະ ທານໃຫ້ສົງເດີ ໄດ້ບຸນຫຼາຍໆ ທານໃຫ້ສົງ ໂດຍສະເພາະເຈາະຈົງເລີຍ. ທີນີ້ທານແຍກເປັນສາມລະດັບ ໜຶ່ງ ອາມິສທານ ອາມິສແປວ່າເຫຍື່ອ ສັດກິນເອີ້ນວ່າເຫຍື່ອ ຄົນກິນເອີ້ນວ່າອາຫານ ຄົນມັນເຂົ້າຂ້າງເຈົ້າຂອງໄດ໋ຄົນ ເບິ່ງແດ່ ເບິ່ງຂີ້ເພຍມັນນະ ຂີ້ມັນນະນະ ເພິ່ນກິນເພິ່ນວ່າເພຍ ບັດເອົາໃຫ້ສັດກິນວ່າຂີ້ມັນ ເພິ່ນວ່າ ແທ້ກໍຂີ້ອ່ອນມັນຫັ້ນແຫຼະ ເພຍນະ ຂີ້ອ່ອນ ແມ່ນບໍ່? ແມ່ນບໍ່? ສັດກິນເພິ່ນເອີ້ນວ່າຜັກ ໂອ ເອີ້ນວ່າຫຍ້າ ຄົນກິນເອີ້ນວ່າຜັກ ອາມິສທານ ສູງຂຶ້ນມາອະໄພຍະທານ ສູງຂຶ້ນມາກວ່າຫັ້ນທຳມະທານ ໃຫ້ຂັ້ນຕ່ຳ ໃຫ້ອາມິສຂັ້ນຕ່ຳເດ້ ຂັ້ນຕ່ຳ ອາມິສແປວ່າເຫຍື່ອ ອາຫານນີ້ເປັນອາມິສ ເຂົ້າໃຈບໍ່? ສູງຂຶ້ນມາກວ່າຫັ້ນໃຫ້ອະໄພ ໂຕນີ້ໃຫ້ຍາກເດ້ ໃຫ້ອະໄພ ບາງຄົນພີ່ນ້ອງກັນນະຄຽດໃຫ້ກັນ ຕັນຫົນທາງກະເຂົ້າພຸ້ນ ແຖວບ້ານອາດຕະມາ ບັດຜູ້ໜຶ່ງບັດເຮືອນຢູ່ທາງໃນ ຜູ້ໜຶ່ງຢູ່ທາງນອກ ຕັນຫົນທາງ ມັນຈະແມ່ນມັນບ້າຄັກບາດນີ້ ພີ່ນ້ອງຢ້ານຫົວກັນອອກ ຄືມາໂງ່ຕາຍເບິດແທ້ບາດ ແທນທີ່ວ່າພີ່ນ້ອງບໍ່ຮັກກັນແລ້ວ ຊິໃຫ້ໃຜມາຮັກເຮົາ? ອາດຕະມາວ່າຄົນນີ້ມັນກໍມືດບອດແຮງອີ່ຫຼີ ຕາມັນບອດ ໃຈບອດ ຕາບອດຍັງບໍ່ເທົ່າໃດ ໃຈມັນບອດຫັ້ນນະ ເບິ່ງດູ ແຖວບ້ານອາດຕະມາພຸ້ນດອກ ແຖວນີ້ບໍ່ມີຕິເນາະ ເອື້ອຍເພິ່ນຢູ່ທາງໃນ ນ້ອງເພິ່ນຢູ່ທາງນອກ ບາດນີ້ເພິ່ນຜິດກັນ ຈັກໄປຜິດອີ່ທ່າໃດລະ ປິດທາງບໍ່ໃຫ້ເຂົາເຂົ້າ ເຂົາຊິຫໍເຂົາໄດ້ຊະບໍ? ຄວາມມັນຂີ້ຖີ່ແຮງ ມັນມືດມັນບອດເດ້ ບາບເດ້ ບາດສຸດທ້າຍມັນຊິບາບ ຈິດໃຈບອດ ເພາະນັ້ນຍາດພີ່ນ້ອງກັນແທນທີ່ຊິຮັກແພງກັນ ຫໍ່ຫຸ້ມ ຫຸ້ມຫອມຕອບຕູບກັນ ເກື້ອກູນເຊິ່ງກັນແລະກັນ ຫັ້ນຕົວະ ໃຫ້ອະໄພເຊິ່ງກັນແລະກັນ ອາດຕະມານີ້ ໂອ້ ບໍ່ ໃຜຢາກຊັງຂ້ອຍກໍຊັງໂລດ ແຕ່ຂ້ອຍບໍ່ຊັງຕອບດອກ ຂ້ອຍບໍ່ໄດ້ໂງ່ ຊັງແລ້ວມັນທຸກ ມີຢູ່ບໍ່ຊັງ? ໂອ້ຍ ຖ້າແມ່ນມີແຮງນີ້ ກູຊັງອີ່ຫຼີຢູ່ ແຕ່ບໍ່ ທຸກຊິຕາຍເດ້ນະ ແມ່ນບໍ່? ເພາະສະນັ້ນ ຊັງໂລດ ຊັງຂ້ອຍ ກູກໍເຊີຍ ແຕ່ກູກິນກໍແຊບນອນຫຼັບ ແຕ່ຂ້ອຍບໍ່ຊັງເຂົາດອກ. ນີ້ໃຫ້ອະໄພ ອະເວໂລໂຫມິ ບໍ່ມີເວນ ບໍ່ມີໄພ ບໍ່ຢາກມີເວນກໍໄປ ໄປທາງໃດກໍສະບາຍ ເຂົ້າໃຈບໍ່? ນັ້ນແຫຼະ ຂ້ອຍໄປທົ່ວເບິດນີ້ນະ ໄປທົ່ວ ບາງຢ່າງນີ້ກໍຂຶ້ນທາງພາກເໜືອ ໄປຫຍັງລະ ໄປຕຶກປານອກບ້ານ ໄປປະສານສິດທິ ໄປຜູກມິດຕົວລາ ໄປບໍລິຫານປັນຍາ ສຸດທ້າຍໄປສາລິກາປ້ອນເຫຍື່ອ ອ້າວ ຄືວ່ານັ້ນນະ ຕຶກປານອກບ້ານ ຄືຍາຄູນີ້ແຫຼະ ເອົາ ລອງເບິ່ງເລີຍ ຄູບາແດງລາວຢູ່ແຕ່ວັດ ລາວຊິເຫັນອີ່ຫຍັງແຫຼະ ຕຶກເບັດຢູ່ໃນຫັ້ນ ຕຶກປາຢູ່ຫັ້ນແຫຼະ ແມ່ອອກກໍໄປຈັກຫັນ ກໍຊ່ຳນັ້ນແລ້ວ ກິນແຕ່ປີ້ງຂຽດໄປຊັ້ນ ມັນບໍ່ໄດ້ໄປທາງໃດ ແມ່ນບໍ່? ນີ້ ອາດຕະມາໄປເບິດບັດ ຕຶກເບັດນອກບ້ານພຸ້ນ ຮອດສະຫະລັດອາເມລິກາ ຮອດຊິໄດ້ພຸ້ນ ບໍ່ໄດ້ຍາກເດ້. ລູກສິດຂ້ອຍມັນມີທົ່ວເບິດ ມາສ້າງໃຫ້ ຂ້ອຍວ່າ ແນ່ ຂ້ອຍໄປຕຶກ ມັນໄປຕິດເບັດ ຂ້ອຍຕິດແລ້ວເນາະ ບັດເຫຍື່ອມັນຢູ່ບ່ອນໄກໆພຸ້ນ ຜູ້ໜຶ່ງກໍຢູ່ອາເມລິກາ ຜູ້ໜຶ່ງຢູ່ອອສເຕຣເລຍ ວ່າຢູ່ໜຶ່ງຫັ້ນ ມາເບິດບາດ ມາລວມກັນ ນັ້ນແຫຼະ ເຫຍື່ອບັກໃຫຍ່ໆໜຶ່ງ ຍາກຫຍັງເດ້ ໄປຕຶກປານອກບ້ານ ໄປປະສານສິດທິນີ້ ປະສານເບິດນີ້ ມາແຕ່ທຸກແຂວງເດ້ ເຫັນບໍ່ ໄປປະສານດຶງເຂົ້າມາເລີຍ. ໄປຜູກມິດຕົວລາ ມີແຕ່ມິດສະບາຍ ໄປແຂວງໃດກໍໄດ້ເລີຍ ຂ້ອຍໃນແຜ່ນດິນລາວ ໄປໄດ້ເບິດເລີຍ ລູກສິດຂ້ອຍມີເບິດທຸກແຂວງ ເຂົາເຈົ້າມາປະຕິບັດຢູ່ວັດ ນັ້ນແຫຼະ ນັ້ນແຫຼະ ໄປບໍລິຫານປັນຍາ ປັນຍາມັນເກີດຂຶ້ນໄດ້ສາມທາງ ໜຶ່ງ ຟັງ ສອງ ຄິດ ສາມ ພາວະນາ ເຫັນໄໝ? ໄປເປັນສາລິກາປ້ອນເຫຍື່ອ ນີ້ຂ້ອຍກຳລັງປ້ອນເຫຍື່ອຊຸມເຈົ້າຢູ່ດຽວນີ້ນະ ເຫຍື່ອເຂົ້າທາງຫູດຽວນີ້ນະ ເອົາທຳມະຫັ້ນແຫຼະເຂົ້າ ເປັນຫຍັງຊຸມເຈົ້າຈັ່ງຟັງ? ສະແດງວ່າມັນເປັນຕາຟັງຢູ່ໃດ໋ນີ້ ຂ້ອຍເວົ້າ ບໍ່ເຄີຍໄດ້ຍິນອີກ ພວກເຈົ້າ ແມ່ນບໍ່? ນັ້ນແຫຼະ ນັ້ນແຫຼະ ນົກມັນຊິປ້ອນເຫຍື່ອມັນນີ້ ນົກສາລິກາ ມັນຕ້ອງເຮັດນ້ອຍໆ ພໍດີຫຼົມປາກລູກ ເຂົ້າໃຈບໍ່? ແລ້ວມັນຊິກິນ ຄັນເຮັດໃຫຍ່ມັນກິນບໍ່ໄດ້ ອັນນີ້ຄືກັນ ມັນກໍໄດ້ຟັງ ເຂົ້າໃຈບໍ່? ນີ້ກຳລັງສາລິກາປ້ອນເຫຍື່ອ ເຂົ້າໃຈບໍ່? ໃຫ້ອະໄພ ໃຫ້ອະໄພເຊິ່ງກັນແລະກັນ ຊິເບົາສະບາຍ ບໍ່ທຸກ. ສູງສຸດ ໃຫ້ທຳມະເປັນທານ ໃຫ້ທຳມະຊະນະການໃຫ້ທັງປວງ ສັບພະທານັງ ທຳມະທານັງ ຊະນາຕິ ໃຫ້ທຳມະເປັນທານ ຊະນະການໃຫ້ເບິດທັງປວງ. ຄົນເຮົາຖ້າມີທຳມະ ຈິດມັນບໍ່ຕາຍ. ນີ້ ຊຸມື້ນີ້ມັນຕາຍ ນີ້ນັ່ງຢູ່ນີ້ກໍຕາຍ ຈິດພວກເຮົາ ມັນຄິດຫັ້ນແຫຼະ ທຸກຂະນະຈິດ. ບາງຄັ້ງກໍຄິດດີເປັນພະ ບາງຂະນະກໍເປັນມານ ບາງການເປັນພົມ ບາງອາລົມເປັນເທວະດາ ບາງເວລາເປັນມະນຸດ ບາງຊຸດເປັນສັດເດຍລະສານ ໄດ້ຄິດນີ້ ຕາຍໄປກໍເປັນອີ່ຫຼີຫັ້ນແຫຼ້ວ. ນັ້ນແຫຼະ ມີຄັ້ງໜຶ່ງ ພະສາລີບຸດ ຍາທ່ານສາລີບຸດໄປບິນທະບາດ ພວກຂີ້ເຫຼົ້າມັນຖຽງກັນ ໝໍໜຶ່ງມັນວ່າ ຢ່າປາກດັງຫຼາຍ ຍາທ່ານສາລີບຸດເພິ່ນບໍ່ມັກເດ້ຂີ້ເຫຼົ້ານີ້ ມາ ພະອະລະຫັນ ເຂົາວ່າ ອະລະຫັນ ອະລະຫອຍມາໃສ່ເບິ່ງຄ້ອນ ກູຊິຟາດອະລະຫັນເບິ່ງ. ບັກໜຶ່ງມັນເມົາແຮງ ຖືໄມ້ຄ້ອນຟາດຍາທ່ານສາລີບຸດເລີຍ. ຍາທ່ານສາລີບຸດເຮົາບໍ່ຫຼຽວຫຼັງມາເບິ່ງ ຍ່າງເສີຍ. ພໍຕີແລ້ວມັນເດືອດຮ້ອນແລ້ວ ຫົວມັນຊິແຕກເປັນເຈັດສ່ຽນ ໄປຂໍຂະມາຄາລະວະຍາທ່ານສາລີບຸດ ເບິ່ງ ນັ້ນແຫຼະ ເພິ່ນວ່າມີທຳມະຈິດໃຈບໍ່ຕາຍ ຈິດໃຈມັນບໍ່ຕາຍ. ແຕ່ວ່າພວກເຮົາມັນຕາຍຢູ່ຕະຫຼອດການ ເພາະວ່າມັນບໍ່ມີທຳເດ້. ອັນນີ້ທານສາມຢ່າງ ຕໍ່ມາສິນ ເຈົ້າໃຫ້ທານປານໃດ ເຈົ້າກໍຍັງຊິຕົກນະລົກຢູ່ໃດ໋. ລະວັງເດີ ຂາວ ເຈົ້າຂ້າສັດບໍ່ໄດ້ໜ້ອຍ ເຈົ້າລະວັງ ຂຽດເປັນກະສອບພຸ້ນເອົາມາລວກ. ຄູບາ ເຈົ້າຕ້ອງໄປຈຳສິນແລ້ວບາດນີ້. ໃຫ້ທານນີ້ເຮົາຍັງຊິທຳຊົ່ວຢູ່ໃດ໋. ເພາະຫຍັງ? ຍັງໂກດເປັນ ຍັງກຽດເປັນ ຍັງຄຽດເປັນຢູ່ເດ້ ຍັງໂລບເປັນຢູ່ ຍັງຂີ້ຕົວະເປັນຢູ່ເດ້. ໃຫ້ທານເກັ່ງໆ ແມ່ນບໍ່? ຍັງໄປໂກງຊັບຄົນອື່ນໄດ້ຢູ່ ໃຫ້ທານ. ນັ້ນແຫຼະ ມັນຍັງຕ່ຳຢູ່ ເພາະນັ້ນຂະຫຍັບຂຶ້ນມາ ມີສິນ. ຄັນມີສິນແລ້ວ ຫ້ວຍ ມັນບໍ່ຕົກໃນນະລົກ ມັນປອດໄພຈາກເວນໄພເລີຍ ຄັນມີສິນນະ ເຂົ້າໃຈບໍ່? ນັ້ນແຫຼະ ເພາະສະນັ້ນ ເມື່ອທ່ານຍັງມີສິນ ເພາະສະນັ້ນ ເອົາໃຫ້ມັນໄດ້ສິນເດີບາດນີ້ ຂາວ ທ່ານເກັ່ງແລ້ວມຶງນະ ຕ້ອງມີສິນຂຶ້ນມາອີກບາດນີ້ ເຂົ້າໃຈບໍ່? ຮັກສາສິນ ສິນຫ້າຫັ້ນແຫຼະ ບໍ່ແມ່ນສິນສອງດອກ ສິນຫ້າ. ບາດນີ້ ໄອ້ສີລະໄມ ບຸນສຳເລັດໂດຍການຮັກສາສິນ ທານເທົ່າໃດກໍຍັງບໍ່ທໍ່ສິນ ເຂົ້າໃຈບໍ່? ບາດນີ້ເໜືອສິນຍັງມີອີກ ໄອ້ທານລະໄມ ສິນລະໄມ ພາວະນາໄມ ຈະເລີນພາວະນາ ບຸນແຮ່ງກະສູງຂຶ້ນໄດ໋ ຄືທຳໃຫ້ຈິດຂອງເຮົາມັນສະຫງົບ ເປັນສະມາທິຕັ້ງໝັ້ນ ບຸນຊິສູງຂຶ້ນໄປອີກ ເຂົ້າໃຈບໍ່? ຈິດໃຈເຮົາກໍຊິຜ່ອງໃສ ສັງເກດວ່າ ນີ້ຫຼວງພີ່ເພິ່ນມາຢູ່ວັດພະອາຈານ 10 ມື້ ໂອ້ ຊິອອກຈາກວັດມາໃສໆ ມາຮອດວັດພູຜາແລ່ ເຂົາເລີຍ ເອົາ ມັນຄືແລ່ວະບາດນີ້ ມາຮອດອັນ ຮອດຄອນພະເພັງດຳເບິດເລີຍ. ເອົ້າ ມັນຄືເປັນຈັ່ງຊີ້ ເປັນນຳອາກາດບໍ່? ຕອນອອກຈາກວັດປະຕິບັດມາຄືໃສແທ້ ອາດຕະມາວ່າ ສົງໄສ ໂອ້ ມັນຕາກແດດມາບໍ່ວະ? ນີ້ລະ ຖ້າຈິດເຮົາເປັນສະມາທິຕັ້ງໝັ້ນ ມັນຊິຜ່ອງໃສ ຈິດໃຈມັນຊິບໍ່ຕຶງຄຽດ ເຂົ້າໃຈບໍ່? ແລ້ວກໍບຸນສູງຂຶ້ນອີກ. ຕໍ່ມາ ເວຍຍະວັດຈະໄມ ບຸນສຳເລັດໂດຍການຂົນຂວາຍໃນກິດອັນຊອບ. ນີ້ກິດອັນຊອບນີ້ ບອກຂົນຂວາຍ ບອກໝູ່ ບອກເພື່ອນມາຮ່ວມບຸນ ອະນຸໂມທະນາບຸນ ເປັນບຸນ ເຮົາບໍ່ໄດ້ຂີ້ຖີ່ເດ້. ບາງຄົນທານບໍ່ຊວນໝູ່ ເກີດຂຶ້ນມາພົບໃໝ່ກໍຊິບໍ່ມີໝູ່ເດ້ບາດ. ໂອ້ ແມ່ອອກຂາວຊິມີໝູ່ຫຼາຍນີ້ ເຕັມເຮືອນເລີຍ ທົ່ວທີບເລີຍນີ້. ນັ້ນແຫຼະ ເຮົາບໍ່ໄດ້ຂີ້ຖີ່ ບໍ່ໄດ້ຂີ້ຖີ່ບຸນ ເຂົ້າໃຈບໍ່? ນີ້ ຂົນຂວາຍໃນກິດອັນຊອບເປັນບຸນ ເວຍຍະວັດຈະໄມ. ຕໍ່ມາ ອະປະຈາຍະນາໄມ ບຸນສຳເລັດໂດຍການອ່ອນນ້ອມຖ່ອມຕົນ ເປັນບຸນເດ້ ອ່ອນນ້ອມຖ່ອມຕົນນະ ເຂົ້າໃຈບໍ່? ເປັນບຸນ ເປັນບຸນບໍ່ແກ່ຫຼາຍເລີຍແຫຼະ ເກີດໃນຕະກຸນສູງເດ້ຫັ້ນ. ຄັນຜູ້ໃດໄປເປັນຄົນອ່ອນນ້ອມຖ່ອມຕົນ ໄປເກີດໃນຕະກຸນສູງ. ຖ້າບຸກຄົນຜູ້ໃດຈິດໃຈແຂງກະດ້າງຫຍາບຄາຍ ໄປເກີດໃນຕະກຸນຕ່ຳ ມິດສາທິດຖິ. ສະນັ້ນ ອ່ອນນ້ອມຖ່ອມຕົນເດີ ໝອບເຂົ້າ ຫົວຊິເຖົ້າງາຍາງ ອ່ອນນ້ອມຖ່ອມຕົນ. ຕໍ່ມາ ປະຕິທານາໄມ ບຸນສຳເລັດໂດຍການໃຫ້ສ່ວນບຸນ. ເຫັນຄົນດ້ອຍໂອກາດ ອີ່ຕົນເຂົາເມດຕາເຂົາ ໃຫ້ເຂົາເກື້ອກູນເຂົາ ເປັນບຸນ. ປັດຕານຸໂມທະນາໄມ ບຸນສຳເລັດໂດຍການອະນຸໂມທະນາສ່ວນບຸນ. ເຫັນຄົນອື່ນທຳດີ ອະນຸໂມທະນານຳດ້ວຍນະ. ເຮົາບໍ່ມີເງິນທອງເຮັດ ເຮົາກໍສາທຸ ດີໃຈນຳເຈົ້າເດີ ອອນຊອນເດີ ນະ ເປັນບຸນຄືກັນ ເຂົ້າໃຈບໍ່? ຕໍ່ມາອີກ ທຳມະເທສະນາໄມ ບຸນສຳເລັດໂດຍການສະແດງທຳ. ນີ້ທີ່ພະອາຈານເທດຢູ່ນີ້ແຮ່ງສຸດຍອດ ເປັນບຸນເລີຍ. ຕໍ່ມາ ທຳມະສະວະນາໄມ ຟັງທຳເປັນບຸນ. ບໍ່ຄືຟັງເພງເດ້ ຟັງທຳເປັນບຸນ ຈິດໃຈມັນເປັນກຸສົນ ເຂົ້າໃຈບໍ່? ແຕ່ຟັງເພງມັນຂີ້ຕົວະ ແລ້ວຜົວໄປເຜົາ ມັນກໍບໍ່ໄດ້ເຜົາດອກ ມັນເວົ້າຊື່ໆ ແມ່ນແຕ່ວ່າມັນຂີ້ຕົວະຕົວະ ມັນເຕັມໄປດ້ວຍໄອ້ລາຄະແບບເຜົາໃຈ ແລ້ວຕໍ່ມາ ທິດຖຸສຸກັງ ໂຕສຸດທ້າຍສຳຄັນທີ່ສຸດ ທຳຄວາມເຫັນໃຫ້ຕົງ ທຳຄວາມເຫັນໃຫ້ຖືກ ມັນສຳຄັນໂຕນີ້ແຫຼະ ຖ້າເຮົາເຫັນຜິດ ເຮົາເຮັດຜິດໂລດ. ເພາະສະນັ້ນ ທຳຄວາມເຫັນໃຫ້ຕົງໃນການກະທຳບຸນຫັ້ນນະ. ນີ້ແຫຼະ ສຸດທ້າຍກໍມາລົງຢູ່ທີ່ພິທີທຳບຸນ ຄືເຮັດເປັນສັງຄະທານ ເຮັດຈັ່ງຊີ້. ຫວັງວ່າຄືຊິໄດ້ເຮັດຕະຫຼອດໄປເນາະ ແມ່ອອກຂາວ ເຮັດເລື້ອຍໆເດີ ປີລະເທື່ອຢ່າງບໍ່ໄດ້ຫັ້ນນະ. ຄັນບໍ່ມີພະບໍ່ພໍ ກໍຊິຂົນມາດອກ ເທື່ອໜ້າຊິຂົນມາເປັນລົດບັສພຸ້ນ. ເອົາຊ່ຳນີ້ເນາະ ເພາະວ່າເພິ່ນກໍສັນແລ້ວ ເພິ່ນແລ້ວ ສຸດທ້າຍກໍ ຮະ? ອັນ ຮະ? ໂອ ເຄນເດີ ເຄນ ເຄນ ເອົາມາເຄນ ເຈົ້າພາບມາເຄນເອງເດີ ເຄນປັດໄຈທານ ທານ ເຄນກັບມືຕົວເອງແຮງກໍດີ. ເອົາມາເຄນໃຫ້ຍາດພີ່ນ້ອງ.